ມື້ນີ້ເຮົາຈະມາສອນວິທີການສ້າງ ແລ້ວກະການສ້າງເມນູອາຫານ ແລ້ວກະການຂາຍ ແລ້ວກະການຕັດສະຕັອກໃນອັນໂປຣແກຣມກີວີເນາະ. ກ່ອນອື່ນເບິດເນາະ ເຮົາຈະແອັດສິນຄ້າເຂົ້າເນາະ. ມີຕົວຢ່າງ ຖ້າເຮົາຈະສ້າງເມນູເປັນເຂົ້າຜັດ ເລືອກປະເພດອາຫານ ຫຼືເຮົາສາມາດແອັດເພີ່ມ ເປັນກຸ່ມເຂົ້າຜັດ. ແມ່ນ ເປັນກຸ່ມເຂົ້າຜັດ. ມັນຈຶ່ງເຂົ້າເບິ່ງງ່າຍ ກຸ່ມຜັດ ໂອເຄ. ກະຕົວນີ້ຫົວໜ່ວຍພື້ນຖານ ເຮົາຈະໃສ່ຕົວນີ້ເປັນຈານເນາະ ຂະໜາດ ຫຼັງຈາກນັ້ນກໍກົດບັນທຶກໄວ້ຕົວນີ້. ແລ້ວບັດນີ້ເຮົາຈະມາໃສ່ອັນ ສົມມຸດເຮົາສ້າງໄຂ່ ໃສ່ໄຂ່ຫົວໜ່ວຍປະເພດອາຫານ. ສ້າງກຸ່ມໄດ້ ບໍ່ສ້າງກໍໄດ້. ແມ່ນ ບໍ່ສ້າງກໍໄດ້. ເລືອກເບິ່ງກຸ່ມເຂົ້າຜັດ. ຢູ່ໃນສ້າງຕົວນີ້ເຮົາບໍ່ຟ້າວໃສ່ເທື່ອເນາະ. ຫົວໜ່ວຍພື້ນຖານຕົວນີ້ເຮົາໃສ່ເຂົ້າ ເຮົາຕ້ອງໃສ່ເປັນ ຕົວນີ້ໃສ່ເປັນກຳ ແລ້ວຕົວນີ້ໃສ່ເປັນກິໂລ. ຕົວນີ້ 1 ກຳ 1 ກິໂລເທົ່າກັບ 1000 ກຳ. ປິດສອງຟັງຊັນນີ້ເພື່ອບໍ່ໃຫ້ສະແດງໃນຍອດຂາຍ ໃນໜ້າຕ່າງຂາຍນະ. ຕົວນີ້ມີໄຂ່ ໂອ ໄຂ່ເຮົາຕ້ອງປ່ຽນເປັນແຕະ ຕົວນີ້ເຮົາສາມາດອັບເດດປ່ຽນເປັນແຕະໄດ້ ໃຫ້ເປັນໜ່ວຍ ປ່ຽນເປັນໜ່ວຍກໍໄດ້. ໜ່ວຍ ມັນເປັນແຕະ ໂອເຄ ໄດ້ຄືກັນເນາະ. ຕົວນີ້ເປັນໄຂ່ ແລ້ວບັດນີ້ເຮົາຈະມາໃສ່ຢ່າງບັດນີ້ບໍ່ ນ້ຳຕານເນາະ ຕົວຢ່າງ ປະເພດອາຫານ ປະເພດເຂົ້າຜັດ ໂອເຄ. ນ້ຳຕານຕົວນີ້ຈະເປັນ ຕົວນີ້ຈະຫົວໜ່ວຍເປັນກຳ ຕົວນີ້ເປັນກິໂລ ຕົວນີ້ຈະເປັນ 1000 ມູນຄ່າປ່ຽນແປງ. ປິດສອງຟັງຊັນນີ້ ໂອເຄ ບັນທຶກໄວ້. ແລ້ວບັດນີ້ຫຼັງຈາກເຮົາສ້າງສ່ວນປະກອບອີ່ຫຍັງແລ້ວເນາະ ບັດນີ້ເຮົາມານຳສິນຄ້າເຂົ້າສອງອັນນີ້ ກໍຄືເຮົາມາຟັງຊັນທຸລະກຳ ສິນຄ້ານຳເຂົ້ານີ້ ເພີ່ມສິນຄ້ານຳເຂົ້າ ມີໄຂ່ໄກ່ບໍ? ນີ້ໄຂ່ໄກ່ ເຮົາຕ້ອງເອົາເຂົ້າເປັນແຕະ. ແຕະໜຶ່ງ 24 ຕົວຢ່າງຊິດອກ ແຕະໜຶ່ງ 24 ເອົາ ດຽວເຮົາຕ້ອງໄປເບິ່ງໄຂ່ໄກ່ຄືນກ່ອນ. ມູນຄ່າປ່ຽນແປງຂອງໜຶ່ງແຕະເທົ່າກັບ 30 ໜ່ວຍເນາະ. ແມ່ນ ມູນຄ່າປ່ຽນແປງໜ່ວຍ ຕົວນີ້ເປັນແຕະ. ແມ່ນໆ ຕົວນີ້ຈະບໍ່ຖືກ ສາມາດລຶບອອກໄດ້. ເຮົາມາເພີ່ມໃໝ່ ຕົວນີ້ຈະເປັນແຕະ ຕົວນີ້ຈະເປັນ 30. ບັນທຶກໄດ້ ລຶບໄປກ່ອນ. ໂດຍ ຫຼັງຈາກມີນ້ຳຕານໄດ້ເປັນໜ່ວຍແລ້ວ ມາສິນຄ້ານຳເຂົ້າ ຄູປອງການນຳເຂົ້າເນາະ ມີໄຂ່ໄກ່ຕົວນີ້ ໄດ້ເປັນໜ່ວຍ ເປັນແຕະກໍໄດ້ແມ່ນບໍ່? ແລ້ວແຕ່ເຮົາສ້າງ. ແມ່ນ. ຫຼືເປັນແຕະ ເປັນຕົວນີ້ເຮົາຈະເອົາເຂົ້າເປັນແຕະ ແລ້ວກໍນ້ຳຕານເນາະ ທີ່ເຮົາສ້າງໃສ່ເຂົ້າຜັດເມື່ອກີ້ນີ້. ນ້ຳຕານເຮົາຕ້ອງເລືອກເອົາເຂົ້າເປັນກິໂລ. ກິໂລ. ແມ່ນແລ້ວ ຕົວນີ້ຈະເປັນ ເຮົາຈະເຂົ້າຕົວຢ່າງ 3 ໂລເນາະ 3 ໂລ. ອັນນີ້ສາມ ໄຂ່ໄກ່ນີ້ຈະເປັນ 3 ແຕະ ນ້ຳຕານ 3 ໂລ. ລາຄາຕໍ່ຫົວໜ່ວຍ ລາຄາຕໍ່ 1 ກິໂລນີ້ເທົ່າໃດ? ນ້ຳຕານສົມມຸດ 50 ພັນ. 10 ພັນ. ແມ່ນ ຕົວນີ້ໄຂ່ໄກ່ ແຕະໜຶ່ງ 70 ເນາະ. ເຮົາສາມາດລະບຸໄດ້ວ່າເຮົາຊິເອົາເຂົ້າເປັນເງິນ ເຮົາຈະຊຳລະໃຫ້ອັນຜູ້ທີ່ເອົາ ຜູ້ສະໜອງໃຫ້ເຮົາຫັ້ນເປັນເງິນສົດ ເງິນໂອນ ຫຼືວ່າບັດ. ໂອນ. ອັນນີ້ເປັນໂອນເນາະ. ນີ້ບັນຊີທີ່ຈ່າຍ ເຮົາຈະສາມາດລະບຸບັນຊີ BCL One ໃສ່ກໍໄດ້ເນາະ ຕົວນີ້ ຫຼືເຮົາຈ່າຍເປັນບັດກໍໄດ້. ໂອເຄ. ກົດສຳເລັດເຫັນດີ. ຖືວ່າໄດ້ໜຶ່ງວັດຖຸດິບລະ. ແມ່ນ. ເອົາໄປຂາຍ. ແລ້ວບັດນີ້ ນີ້ 30 ນ້ຳຕານ ໄຂ່ໄກ່ເດ້ 90 90 ນ້ຳຕານ ນ້ຳຕານ 3 ກິໂລ ແມ່ນບໍ່? ແມ່ນ. ໂອເຄ ເອົາໄປ ຄືວ່າ 30 30,000 3,000 ກຣາມ. ອັນນັ້ນ ກຣາມ ໄປ ກຣາມນີ້ ຕົວນີ້ເປັນຫົວໜ່ວຍ. ໂອເຄ ຕົວນີ້ເປັນແຕະ ຕົວນີ້ເປັນໜ່ວຍ ເປັນໜ່ວຍມັນກໍ 90 ໜ່ວຍ ເປັນແຕະກໍມີແຕ່ສາມ. ແລ້ວມັນເປັນໂອໂຕ້ໃຫ້. ແມ່ນ ໂອໂຕ້ໃຫ້. ໄປຂາຍແບບນີ້ນະ. ແລ້ວບັດນີ້ເຮົາມາເພີ່ມສິນຄ້າປຸງແຕ່ງ. ນີ້ໃຫ້ສົມງົງຕົວນີ້ແຫຼະ. ໄປເດີ. ທະເລ ປະເພດອາຫານ. ບັດນີ້ເຮົາມາໃສ່ລາຄາຂາຍ ສົມມຸດ 120,000 ບໍ ເພີ່ມສ່ວນປະກອບ. ຕົວທີ່ເຮົາສ້າງມາເນາະ. ແມ່ນ ຕົວທີ່ເຮົາສ້າງມາຫັ້ນມີໄຂ່ໄກ່ບໍ? ໄຂ່ໄກ່ເຮົາໃສ່ເປັນໜ່ວຍ ຕົວນີ້. ເຂົ້າຜັດຈານໜຶ່ງໃສ່ສອງໜ່ວຍບໍ? ບັດນີ້ນ້ຳຕານເດ້. ເອົາ ນ້ຳຕານໃສ່ເປັນກຣາມ. ນ້ຳຕານ ເຂົ້າຜັດຈານໜຶ່ງໃສ່ນ້ຳຕານເທົ່າໃດ? 150 ບໍ່ 200 ໃສ່ 200 ກຣາມ. ຈາກນັ້ນເຮົາກົດບັນທຶກ. ຕົວທີ່ເຮົາສ້າງມາເນາະ. ແມ່ນ. ຫຼືວ່າຕົວທີ່ມັນມີ ເຮົາສາມາດເພີ່ມໄດ້ໃນຕົວທີ່ເຮົາ ແມ່ນ ທີ່ມັນ ແຕ່ວ່າຊິເພີ່ມນ້ຳຕານ ແລ້ວກໍເພີ່ມເມື່ອກີ້ເຮົາສ້າງມາເນາະ ຕົວໃດທີ່ເຮົາສ້າງເມື່ອກີ້ນະ ຕົວອັບເດດມາ ເຮົາຊິ ແບ່ງຕິກເຂົ້າໄປ. ມັນໄຂ່ໄກ່. ຄວາມໝາຍວ່າເຮົາມີນ້ຳຕານ ໄຂ່ໄກ່ ເຮົາຊິໃສ່ຫຍັງບັດນີ້? ແປ້ງນົວ ເຮົາໃສ່ແປ້ງນົວອີກບັດໜຶ່ງ. ຄວາມໝາຍວ່າເຮົາບໍ່ໄດ້ສ້າງມາ ເຮົາສ້າງຕົວນີ້ໄດ້ເລີຍບໍ່? ສ້າງເພີ່ມເລີຍໄດ້ບໍ່? ໄດ້ ເພີ່ມເລີຍກໍໄດ້. ລອງເບິ່ງ. ໄຂ່ໄກ່ ແປ້ງນົວ. ອັນນີ້ແຫຼະ ຕົວທີ່ວ່າ ແບບວ່າບໍ່ຕ້ອງໄປສ້າງ ມາສ້າງຢູ່ນີ້ເລີຍ. ມັນຕັດຕອນໄດ້ບໍ່ໄດ້ຫວາ? ມັນນີ້ເລີຍບໍ່ໄດ້ຫວາ? ໂອ້ ມັນຕ້ອງໄປຕັ້ງຫົວໜ່ວຍ. ຕ້ອງໄດ້ໄປຕັ້ງໃໝ່. ຕົວນີ້ມັນຈະໄດ້ຫວາ ຖ້າບໍ່ໄດ້ຕັ້ງຫົວໜ່ວຍນະ? ແປ້ງນົວບໍ່ມີ ບໍ່ໄດ້ ບໍ່ໄດ້ ຕ້ອງໄປເຮັດກ່ອນ. ສະຫຼຸບວ່າຕ້ອງໄປເຮັດກ່ອນ. ແມ່ນ. ໂອເຄ ພໍເຂົ້າໃຈລະ ຕ້ອງໄດ້ໄປສ້າງມາກ່ອນ. ແປ້ງນົວບໍ່ມີຢູ່ໃນລິດຕົວນັ້ນ. ແປ້ງນົວມີແລ້ວ ເຮົາສ້າງໄວ້ແຕ່ດົນແລ້ວຕົວນີ້. ມີຢູ່ແມ່ນບໍ່? ແປ້ງນົວ. ໂອເຄ ນ້ຳຕານເຮົາໃສ່ ສົມມຸດໃສ່ສາມຢ່າງ ນ້ຳຕານອີກ. ໂອ້ ໄຂ່ສອງໜ່ວຍ ແປ້ງນົວເທົ່າໃດ? 300 ກຣາມບໍ? ຕານເດ້ 250 ນີ້ ບັນທຶກໄວ້ເນາະ. ບັນທຶກ. ອຸ້ຍ ກະສ່ວນປະສົມຜິດ. 250 ນີ້ ຕົວນີ້ຈະສາມາດກຳນົດລາຄາຕົ້ນທຶນເຮົາໄດ້ເລີຍເນາະ ວ່າຈະຕົກຢູ່ຈານໜຶ່ງເທົ່າໃດເນາະ. ລາຄາທຶນ ລາຄາຂາຍ ຖ້າເຮົາຢາກໃສ່ລາຄາຂາຍ ເຮົາກໍອັບເດດລາຄາຂາຍກໍໄດ້. ອັບເດດກໍຄືລາຄາຢູ່ນີ້ເລີຍ 50,000 ບໍ່ ຈານໜຶ່ງ 100,000 ກໍໄດ້ເນາະ 80,000 90,000 ບັນທຶກ. ເຮົາກໍສາມາດຂາຍໄດ້ເລີຍເນາະ ຕົວນີ້ ລາຄາຕົ້ນທຶນ ລາຄາຂາຍ. ເຮົາສ້າງມາແລ້ວມັນຈຶ່ງມາ ເຮົາມາສ້າງຕື່ມອີກວ່າ ເອົາໄປມັນໄປຂາຍເບິ່ງ ມັນຊິອອກບໍ່ ຕັດບໍ່ ໃຫ້ເບິ່ງເນາະ ເບິ່ງຕົວນີ້ ເບິ່ງ ສັງເກດຢູ່ນີ້ ສັງເກດຕົວນີ້ ນ້ຳຕານກັບໄຂ່ໄກ່ນີ້ກໍໄດ້. ຖ້າສົມມຸດລູກຄ້າມາສັ່ງເຂົ້າຜັດຕົວເປັນຈານຕົວນີ້ ແລ້ວວັດຖຸດິບມັນຈະຕັດບໍ່ເນາະ ກໍຄືເຮົາມາໜ້າຂາຍເລີຍ. ຄືເຮົາມາເລືອກເນາະ ກໍຄືໂຕະທີໜຶ່ງ ຫຼື ໂຕະທີສອງກໍໄດ້. ຫຼັງຈາກກົດເລືອກໂຕະໃຫ້ລູກຄ້າ ເຮົາກົດເລືອກເມນູ ນີ້ເຮົາມາຊອກໂຕສິນຄ້າທີ່ປຸງແຕ່ງ ເຂົ້າຜັດທະເລບໍ ເຂົ້າຜັດໂຕເປັນຈານໂຕເມື່ອກີ້ນີ້ເນາະ. ສົມມຸດເຮົາກົດຂາຍໄປຫ້າຈານ ໄປໂລດ ເອົາໄປເງິນໄປເລີຍ ມັນຈະຮູ້ມັນຕັດແລ້ວຊັ້ນ. ເຊັກຄືນມັນ ໄປກວດເບິ່ງຂັ້ນຕອນເນາະນີ້ແມ. ກະຮອດ ມາກັບມາລະບົບຫຼັງບ້ານຄືນເນາະ ກໍຄືເຮົາມາສັງເກດວ່ານ້ຳຕານເຮົາຕັດບໍ່ ໄຂ່ໄກ່ເຮົາຕັດບໍ່. ບໍ່ຕັດ ບໍ່ແມ່ນເຂົ້າຜັດທະເລຫວາ? ເຂົ້າຜັດໂຕເປັນຈານນະເມື່ອກີ້. ເຈົ້າລອງເຮັດເປັນເຂົ້າຜັດອັນນັ້ນນະ ທະເລ ໂຕນີ້ກໍໄດ້ຕົວະ ບັນດາເຮົາຕັ້ງ ແມ່ນ ເຮົາຕັ້ງໂຕນີ້ແນ່ເນາະ. ມັນບໍ່ຕັດເນາະ. ບັດນີ້ເຮົາໄປລອງຂາຍໂຕເຂົ້າຜັດທະເລ ເຂົ້າຜັດທະເລເບິ່ງ ໂຕນີ້ສອງ ເມື່ອກີ້ນີ້ ໂຕນ້ອງຂຽນ ມັນບໍ່ຕັດໂອໂຕ້ ຕັດເອງໄດ້ບໍ່? ແມ່ນ ມັນຕ້ອງມາຕັດ ໃຫ້ມັນຕັດເອງຫວາ? ຄືລະບົບໂຕນັ້ນມັນສາມາດຕັດໄດ້ສອງຢ່າງເລີຍ ຕັດເອງກັບບໍ່ຕັດເອງ. ຈາກເຮົາຂາຍເຂົ້າຜັດທະເລໄປແລ້ວເນາະ ກົດຣີເຟຣຊໃໝ່. ນີ້ອັນນີ້ຂັ້ນຕອນສຸດທ້າຍແລ້ວ ຄືເກົ່າ ຫຼືວ່າລະບົບມັນຍັງຊ້າບໍ່? ຣີເຟຣຊມັນຂຶ້ນມັນ ປົກກະຕິເຮົາປິດກະມັນຕ້ອງເດ້ງ ມັນຕ້ອງເດ້ງມານີ້ໂລດ ເຮົາອອກຈາກກະ. ນີ້ມາແລ້ວ ຊ້າ ມັນຊ້ານີ້ ແຕ່ວ່າມັນ ອັນນີ້ບໍ່ຖືກຕິນີ້ ໂຕນີ້ເປັນແຕະເດ້ ເປັນແຕະ ມັນ 1 ກິໂລ 3 ກິໂລ ມັນຕັດແລ້ວ ເປັນໜ່ວຍມັນ ນ້ຳຕານ. ມັນບໍ່ຕັດ ເປັນອີ່ຫຍັງວະ ລະບົບ ແຕ່ວ່າຂັ້ນຕອນນີ້ຖືວ່າຖືກແລ້ວ ວິທີແລ້ວ ຢຸດໄປກ່ອນ ຢຸດໄປໄດ້ລະ ອັນນີ້ຂັ້ນຕອນແລ້ວ ມັນຊິສັບສົນຕອນການເບິ່ງ ບລັອກໄປເລີຍ ຕົບເລີຍ.